ເຮືອນຫໍນ້ອງໃໝ ຫຼືວ່າເຮືອນໃໝ່ນ້ອງນ້ອຍ ເຮືອນຫໍນ້ອງໃໝ່ ເຮືອນຫໍນ້ອງໃໝ່ນີ້ ເຮືອນໃໝ່ນ້ອງນ້ອຍ ພີ່ນ້ອງເອີຍ ພີ່ນ້ອງເອີຍ ສາມປະຕູ ກໍຄືບ່ອນນັ້ນປະຕູໜຶ່ງ ບ່ອນນີ້ປະຕູໜຶ່ງ ແລະບ່ອນນີ້ປະຕູໜຶ່ງ ແຕ່ວ່າໝ່ອງນີ້ນີ້ບໍ່ໄດ້ອັນນັ້ນ ບໍ່ໄດ້ແອບ ບໍ່ໄດ້ແອບໝ່ອງນີ້ ບໍ່ໄດ້ ໝ່ອງນີ້ບໍ່ໄດ້ແອບ ໃສ່ຜ້າກັ້ງຊື່ໆ ບ່ອນນີ້ ຜ້າກັ້ງ ນີ້ຜູ້ນີ້ນອນນ້ອງນີ້ໜຶ່ງ ນີ້ນອນນີ້ໜຶ່ງ ແລ້ວກໍນອນນັ້ນໜຶ່ງ ຕົວຢ່າງວ່າເຂົ້າເຮືອນມັນຖືກ 14 ລ້ານ ແຕ່ໃນນີ້ຫາ 7 ລ້ານເນາະ 7 ລ້ານ ບາດນີ້ຂ້ອຍກໍຊ່ວຍເຮັດງານ ລູກເຕົ້ານ້ອງນ້ອຍນີ້ຊ່ວຍເຮັດງານເດ້ ດຳໄຮ່ດຳນານຳຫັ້ນນະ ກ່ຽວເຮັດນາ ບ່ອນສ່ຽວບ່ອນເຮີຍເນາະ ນ້ອງສ່ຽວເຂົາກໍເອົາບໍ່ແພງ ຕົວນັ້ນນຳເປັນນະ ຄັນຈ້າງແທ້ກໍ 14 ລ້ານ ແລ້ວຍໍມຸງປູ ທຳອິດຄືຈະບໍ່ບອກໃນກ້ອງວ່າຕົວເອງຈ້າງ ເປັນຫຍັງຄືຈະວ່າໃຫ້ໝູ່ຊ່ວຍ ກໍຄືຜູ້ໃຫຍ່ຜູ້ເພິ່ນເບິ່ງຢູ່ຕອນນີ້ນີ້ ວ່າເຈົ້າຫັ້ນບໍ່ສັດຊື່ ເປັນຫຍັງບໍ່ສັດຊື່ ກໍຄືເຈົ້າບໍ່ໄດ້ເວົ້າໃນກ້ອງວ່າຊ່າງຫັ້ນຕົວເອງຈ້າງເດ້ ເຈົ້າບໍ່ໄດ້ວ່າ ເຈົ້າວ່າຊ່າງຫັ້ນມາຊ່ວຍ ເຈົ້າວ່າທຳອິດ ຄວາມຈິງສັດຊື່ເນາະ ບັດນີ້ເນາະ ບັດນີ້ນ້ອງໃໝ່ກໍບອກພາສາລາວ ຂ້ອຍເອີ້ນວ່າ ຄັນວ່າຈ້າງມັນ 14 ລ້ານເນາະ ອັນນີ້ແບບວ່າຊ່ວຍເຄິ່ງເນາະ ແລ້ວກໍຈ້າງເຄິ່ງນະ ແຕ່ເຮົາບໍ່ຍອມຮັບວ່າທາງອັນທີມງານຖ່າຍຄລິບເຮົາ ເຮົາກໍບໍ່ໄດ້ບອກ ເພາະວ່າຊ່ຳນັ້ນຫັ້ນລາຄາ 7 ລ້ານ ເຂົາເອີ້ນວ່າຊ່ວຍ ຄັນວ່າຈ້າງນີ້ຍໍມຸງປູນີ້ແມ່ນວ່າ 14 ລ້ານເຂົາຈັ່ງເຮັດ ຄັນວ່າແມ່ນບ່ອນແກ່ນເຄີຍສ່ຽວເຮີຍຫັ້ນນະ ມັນເປັນແບບນັ້ນ ແຕ່ວ່າຜູ້ໃຫຍ່ເມືອງນອກເພິ່ນເຂົ້າໃຈແບບວ່າ ບາງເທື່ອລາວເຂົ້າໃຈແບບບໍ່ສອດຄ່ອງຄືສັງຄົມອັນເຮົາຫັ້ນນະ ກໍຍອມຮັບ ແຕ່ລູກ ພໍ່ກໍບໍ່ໄດ້ເວົ້າແລ້ວວ່າແບບນັ້ນເນາະ ເວົ້າວ່າຊ່ວຍກໍຊ່ວຍແລ້ວ ຂ້ອຍເອີ້ນວ່າເງິນສ່ຳນັ້ນແມ່ນຊ່ວຍ ຄັນວ່າລະດັບ 14 ລ້ານນີ້ແມ່ນວ່າຈ້າງແລ້ວນະ ຄ່າຕົວນະ ຕົວຜູ້ໃຫຍ່ໃຈບຸນເພິ່ນບໍ່ແມ່ນ ໂຕ 7 ລ້ານຫັ້ນ ຜູ້ໃດຊິໃຫ້ ທາງຜູ້ໃຫຍ່ບໍ່ ຫຼືວ່າທາງເຈົ້າເອງ ຈ່າຍ 7 ລ້ານ? ໂຕ 7 ລ້ານນີ້ຄືພໍ່ນີ້ແຫຼະ ໃນພໍ່ຮັບແຫຼະ ໃນເມື່ອວ່າເບື້ອງຕົ້ນຄືໝູ່ເຈັບວ່າບໍ່ໄດ້ເວົ້າ ມີແຕ່ເພິ່ນຊິຮັບຊ່ວຍຕໍ່ໄປ ຊ່ວຍແບບວ່າແອບຫັ້ນນະ ຢາກຈ້າງຕໍ່ ເພິ່ນວ່າຊິຊ່ວຍສົມທົບທຶນປະມານຢູ່ເຄິ່ງຄ່າເນາະ ມື້ນີ້ນີ້ໄດ້ຈ່າຍແລ້ວເງິນນີ້ ແຕ່ວ່າຈ່າຍແລ້ວ ຂ້ອຍຈ່າຍໃຫ້ຊ່າງແລ້ວ ຈ່າຍໃຫ້ຊ່າງເບິດແລ້ວບໍ່? ເຕັມໝົດ 7 ລ້ານ 7 ລ້ານແລ້ວ ອໍ ແຕ່ວ່າ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ບ້ານນ້ອງນ້ອຍນັ້ນເອງເນາະ ພີ່ນ້ອງເນາະ ກະທີ່ເຫັນມານີ້ກະສຳເລັດ ພີ່ນ້ອງເອີຍເນາະ ເຮືອນຊານເພິ່ນສຳເລັດອີກໜຶ່ງຂັ້ນຕອນ ພີ່ນ້ອງເອີຍເນາະ ເພາະວ່າເພິ່ນປູກະແລ້ວ ຕີນຄັນໄດກະແລ້ວ ມຸງກະແລ້ວ ຍັງແຕ່ແອ້ມຂ້າງຍັງບໍ່ທັນໄດ້ແລ້ວ ພີ່ນ້ອງເອີຍເນາະ ແລ້ວກະໄປຕົງອີ່ສັງ ຕົງໄວ້ອີ່ສັງເອີ້ນ ລູກຕິ່ງ ລູກຕິ່ງລູກຕ່າງກະຍັງ ພີ່ນ້ອງເອີຍເນາະ ມື້ນີ້ກະມາ ເພາະວ່າຂາດສາມມື້ ມາສອງມື້ ຂາດສາມມື້ ໂອ້ ໂຄດຄັກເລີຍ ພີ່ນ້ອງເອີຍ ຕອນນັ້ນມາສອງມື້ລຽນນະ ບາດນີ້ກະຂາດສາມມື້ລຽນ ແຕ່ບໍ່ແມ່ນວ່າຊິຂາດຫຍັງດອກ ພີ່ນ້ອງ ກໍຄືຍາມກາແຟນຳ ພີ່ນ້ອງເນາະ ໂອ້ໂທ້ ທາງບ້ານຫັ້ນລະບາດໜັກ ມີແຕ່ໂຈນນະ ພີ່ນ້ອງເອີຍ ມື້ນີ້ກໍລັກອີກແລ້ວ ແມ່ໂທມາເມື່ອກີ້ນີ້ ວ່າລັກອີກແລ້ວກາເຟນັ້ນນະ ໜັກແຮງ ມື້ວານມື້ຊືນນີ້ຍາມສອງມື້ ມື້ວານນີ້ບ່າວໂກຍາມເບິດມື້ເລີຍ ບໍ່ໜີເລີຍ ຢູ່ໃນເຮືອນຢ່າງດຽວເລີຍ ສ່ອງເບິ່ງ ສ່ອງເບິ່ງ ປານໃດເນາະຊິມາເນາະ ເດັກນ້ອຍຫຼືຜູ້ໃຫຍ່ ເປັນຄິດວ່າຈັບໄດ້ນີ້ໜັກເຕີບ ໂອ້ ໂອ້ ໂທ້ ໂທ້ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ມາບັດນີ້ກໍຍັງຮອດນີ້ແລ້ວເດ້ພີ່ນ້ອງເດ້ ອີກຂັ້ນຕອນດຽວສຳເລັດ ເບິ່ງສາວໆເພິ່ນກ່ອນກໍໄດ້ ກົດພັກ ປາດເທີ ດຸເຮີ້ຍ ສອງສາວອັນນີ້ ກົດພັກອີກ ໜຶ້ງແລ້ວບໍ່ ເຂົ້ານ້ຳນັ້ນນະ ຮະ? ໜຶ້ງແລ້ວ ໄປໃສມື້ນີ້? ໄປວຽກ ໄປວຽກ ໄປເຂົ້າແຮງ ເຂົ້າແຮງ ໂດຍ ອໍ ເຂົ້າແຮງກໍຄື ປ່ຽນແຮງກັນນະພີ່ນ້ອງເອີຍເນາະ ປ່ຽນແຮງກັນ. ໃຜອອກແຮງກ່ອນ? ທາງໃຜກ່ອນ? ທາງເຂົາ ທາງໝູ່ກ່ອນບໍ່? ກໍຄືຕອນນີ້ນ້ອງລາວໄປຊ່ອຍໝູ່ກ່ອນ ບາດແລ້ວໝູ່ກໍຊິມາຊ່ອຍລາວຄືນ ພີ່ນ້ອງເອີຍນະ. ໝູ່ມາສົ່ງໄປຮັບຈ້າງ. ຮະ? ແຕ່ວ່າເຂົາແຫ້ງ ແລ້ວຂ້ອຍໄປເອົາມືແລ້ວ ພາລາວໄປຮັບຈ້າງ. ພາລາວໄປຮັບຈ້າງ? ແນວໃດ? ບໍ່ເຂົ້າໃຈ. ເຂົາໄປເອົາມືເຂົາ ແລະເຂົາຫັ້ນມາຊ່ອຍເພິ່ນໄປຮັບຈ້າງ. ເຂົາຈະເອົາແຮງເຂົາໄປຮັບຈ້າງ. ໂອ້ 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 ແຕ່ວ່າ ເຂົ້າໃຈລະ ເພິ່ນໄປຊ່ອຍ ແຕ່ວ່າໃຫ້ໝູ່ໄປຮັບຈ້າງໃຫ້ເພິ່ນ ໄປຮັບຈ້າງກັບເພິ່ນ. ເອົາເຂົາໄປຮັບຈ້າງເພິ່ນ ເພາະມັນໄດ້ຫຼາຍເດ້. ອໍ ດີໆໆ ແນວນັ້ນຄັກໆ ຊົມເຊີຍ ຊົມເຊີຍ ຊົມເຊີຍເດີພີ່ນ້ອງເດີ. ສະບາຍດີນະໄວ້ ນີ້ສະບາຍດີພໍ່ໃຫຍ່ເພິ່ນແດ່ຫັ້ນເອີຍ ສະບາຍດີແດ່ ຈື່ຢູ່ບໍ່? ສະບາຍດີ ເອົາຜູ້ໃດຜູ້ໜຶ່ງກ່ອນກໍໄດ້ ເອົາໃສ່ໄມ້ນີ້ ເອົາ ດຽວໆ ນ້ອງໄມ້ນີ້ກໍໄດ້ ເອົາ ສະບາຍດີຜູ້ໃຫຍ່ເພິ່ນແດ່ຫັ້ນ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ຝັ່ງໄທ ຫຼື ຝັ່ງລາວ ຫຼື ຕ່າງປະເທດ ກໍສະຫວັດດີ ສະບາຍດີ. ວັນນີ້ເຈົ້າອີກວັນນີ້. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທ ແລະ ຝັ່ງລາວ ຫຼື ຕ່າງປະເທດ ກໍສະບາຍດີ ແລະ ສະຫວັດດີ. ແจ๋ວໆໆ ພີ່ນ້ອງເອີຍ ມາຮອບນີ້ ມາຮອບນີ້ ຈະວ່າຕິດແດ່ຈັກໜ້ອຍໜຶ່ງ ຕິດຂັດ ຕິດຂັດ ບໍ່ແມ່ນຂັດຢູ່ໃສ ຂັດຢູ່ເອື້ອຍ ຂັດໝ່ອງເອື້ອຍພຸ້ນ. ເບິ່ງ ໂອ້ ຊິມານຳໃຫ້ສອງສາວເພິ່ນຍັງຫົດຜັກຫົດຫຍ້າ ພີ່ນ້ອງເອີຍ ເພາະວ່າເມື່ອກີ້ເພິ່ນຫາກັນເລີກ ໜ້າຈະແມ່ນ. ເອົາ ຫົດໆ ບາດນີ້ ຫົດຜັກຍາມແລງພີ່ນ້ອງເອີຍ. ໂອ້ ຄົນຫຍັງນີ້ເຮີ້ຍ? ບໍ່ ຄົນໄກ່ ຄົນໄກ່. ເບິດແລ້ວບໍ່? ກິນອັນນັ້ນມື້ນະ. ສະບາຍດີຜູ້ສາວ. ໂອ້ຍ ສະບາຍດີ. ໝູ່ໃຜອີກນັ້ນ ອັນ ຫາກັນເລີຍຕິ ໂທໄປເລີຍ. ໝູ່ສາວນ້ອຍ ໝູ່ສາວນ້ອຍ. ໂດຍ ມາຫາກັນ ສອງສາວເພິ່ນຍັງຫົດຜັກ ພີ່ນ້ອງເອີຍ. ບັດນີ້ໃຫ້ສາວນ້ອຍມານີ້ກໍໄດ້ ມາເບິ່ງເຮືອນຊານບ້ານຊ່ອງຢູ່ເທິງພີ້ ໃຫ້ສາວໄມ້ເພິ່ນຫົດ. ຊາຍ ໃຫ້ບ່າວຊາຍຖືກ້ອງໃຫ້ກ່ອນ ພີ່ນ້ອງເອີຍ. ສະບາຍດີ ບໍ່ໄດ້ມາບໍ່? ມາແລ້ວ ມື້ວານນີ້ມາ. ແມ່ນບໍ່? ຕອນແລງມື້ວານນີ້ເດ້ມາ. ອັນນັ້ນ ນ້ອງຖື ໂອ້ ຍັງມາເບິ່ງເຮືອນຫໍນ້ອງໃໝ່ ຫຼືວ່າເຮືອນໃໝ່ນ້ອງນ້ອຍ ເຮືອນຫໍນ້ອງໃໝ່ ເຮືອນຫໍນ້ອງໃໝ່ນີ້ ເຮືອນໃໝ່ນ້ອງນ້ອຍ ພີ່ນ້ອງເອີຍ. ຈັກຂັ້ນບັນໄດ? ສີ່ຫ້າ. ໂອ້ ມີຫຍັງນີ້? ຊ່າງ ຊ່າງຫຍັງເນາະ? ຊ່າງໄຮ່ ຊື່ບໍ່? ຊ່າງໄຮ່ ນີ້ເດ້. ໂອ້ ມີ ຄ.ສ. ອີກເດ້ ເພິ່ນຂຽນ ຄ.ສ. 2026. ນີ້ຖືຈັ່ງຊີ້ກໍໄດ້ມາ. ຖ້າມັນເຫັນເຈົ້າ ບໍ່ເຫັນກໍຢ່າງ ມາ ຂຶ້ນໄປເທິງ ໜຶ່ງ ມັນແໜ້ນຢູ່ບໍ່ເຮີ້ຍ? ສອງ ສາມ ສີ່ ຫ້າ ຫົກ. ໂອ້ ເປັນຕາຢ້ານມັນຕ່ຳເທິງນີ້ເນາະ ແຕ່ບໍ່ຕ່ຳດອກເດ້. ໄດ້ແລ້ວ ບາດໃໝ່. ເອົ້າ ມັນເຫຼືອບໍ່ນີ້? ແມ່ນ. ໂອ້ ເພິ່ນມຸງແນວນັ້ນດອກເນາະ ເບື້ອງນັ້ນເນາະ. ຂຶ້ນໄມ້ແດ່ດູ ໄດ້ຍິນສຽງ. ມາບາດນີ້ ຮຽບຮ້ອຍພີ່ນ້ອງເອີຍ ມາຮອບນີ້ ເພິ່ນມຸງຮຽບຮ້ອຍແລ້ວ. ປົດກ່ອນອອກໝົດເລີຍ. ຜູ້ສາວຜົມແດງ ເອີຍ ຜົມທອງ. ແຕ່ວ່າເພິ່ນມຸງນີ້ຈັກມື້ໃສ່ ມື້ໜຶ່ງ? ມຸງແມ່ນບໍ່? ສອງມື້ຕິ ສອງ ມື້ ນີ້ເພິ່ນໜ້າຊິກົບອີກຕິເນາະນີ້ ຊິກົບແລ້ວແຫຼະ ແນວນີ້ເລີຍບໍ່? ແຕ່ຫ້ອຍເພິ່ນກົບເລີຍເດ້. ແມ່ນບໍ່? ບໍ່ ເພິ່ນກົບໄມ້ຊື່ ໆ ຕອກຕະປູສອງເລີຍເດ້ ແມ່ນບໍ່? ສອງດອກ ມັນຄິດວ່າເພິ່ນຊິກົບຕາມອັນນີ້ມັນນາ ນີ້ ນຳໝູ່ນີ້ເນາະ ເອີ ຕາມອັນນີ້ນີ້ ໃຫ້ມັນພຽງກັນໄດ້ ບໍ່ໄດ້ເຕະເດ້ ເຕະແຫຼະ ເຈັບອັນນັ້ນແລ້ວ ແນ່ນອນ ເຈັບນິ້ວໂປ້ແລ້ວ ຄັນເຕະນີ້ ໃສ່ຢູ່ໃສຫ້ອງເຈົ້າ? ເລືອກແລ້ວບໍ່? ຍັງ ຢູ່ໃສ? ໃສຫ້ອງນອນເຈົ້າ? ທາງນີ້ ຢູ່ນີ້ບໍ່? ໂດຍ ໂອ້ ໃສແຫຼະພໍ່ເຈົ້າຫະ? ໃສລາວບໍ່ເບິ່ງຫັ້ນແຫຼະ. ດຽວໆ ເອົາໄມ້ມານີ້ໄປເອີ້ນພໍ່ເຈົ້າກໍໄດ້. ເພິ່ນຢູ່ບໍ່? ຫຼືວ່າເພິ່ນ ໃຫ້ນ້ອງນ້ອຍເພິ່ນໄປເອີ້ນພໍ່ເພິ່ນກ່ອນ ເພາະວ່າຮອດຂັ້ນນີ້ເດ້ ເຮົາຈຶ່ງຊິໄດ້ຮູ້ວ່າແອ້ມຢູ່ໃສແດ່ ແລ້ວກະບ່ອນໃດຊິແອ້ມ ບ່ອນໃດເປັນຫ້ອງນອນ ບ່ອນໃດເປັນຫ້ອງໂລ່ງຫັ້ນນະ ເຮົາຈຶ່ງຊິໄດ້ຮູ້. ທຳອິດ ບ່າວໂກ້ເຊື່ອວ່າພໍ່ແມ່ພີ່ນ້ອງເພິ່ນໜ້າຈະຍັງບໍ່ທັນຮູ້ວ່າ ໝ່ອງໃດຊິແອ້ມ ໝ່ອງໃດຂະຫຍັງ ໝ່ອງໃດວ່າງ ອາດຈະແມ່ນນີ້ ຕາມທີ່ບ່າວໂກ້ຄິດໄດ໋. ນີ້ກະຫ້ອງນອນໜຶ່ງນີ້ ຫ້ອງນອນສອງ ແລ້ວກະຫ້ອງນອນສາມ ຢູ່ນີ້ພີ່ນ້ອງ ນີ້ໆໆ ເພາະວ່າຂະແອ້ມນີ້ ແອ້ມໂລ່ງນີ້ ນີ້ຊື່ໆນີ້ ແຕ່ວ່າຫ້ອງນີ້ນີ້ ໜ້າຈະແມ່ນທາງອອກທາງນີ້ ທາງອອກນີ້ ອອກທາງຂ້າງ ແຕ່ວ່າບ່ອນນີ້ຫັ້ນ ບ່ອນຍ່າງບ່ອນຫຍັງກໍໄດ້ ບ່ອນນີ້ນີ້ ເພິ່ນຢູ່ບໍ່? ບໍ່ ເພິ່ນໄປໃສ? ເພິ່ນໄປວຽກ. ເອີ ຍັງບໍ່ຢູ່ກໍຍັງ ແຕ່ວ່າເພິ່ນ ໜ້າຈະແມ່ນຕາມທີ່ບ່າວໂກ້ຄິດເດ້ພີ່ນ້ອງເອີຍ ເພາະຫ້ອງນີ້ ຫ້ອງນັ້ນຫ້ອງໜຶ່ງນີ້ ຫ້ອງນັ້ນຫ້ອງໜຶ່ງ ແລ້ວຫ້ອງນີ້ຫ້ອງໜຶ່ງ ແລ້ວໃນຫ້ອງນີ້ຫ້ອງໜຶ່ງນີ້ ຕົວນີ້ໜ້າຈະແມ່ນຕັນເລີຍ ບາງທີໄດ໋ ຕາມທີ່ບ່າວໂກ້ຄິດເດ້ ເພາະວ່າພໍ່ລາວກໍບໍ່ຢູ່ເດ້ ບາງທີເຮັດປະຕູເບື້ອງນັ້ນ ຕອນນັ້ນລະວ່າແນວນັ້ນ ເຮັດປະຕູເບື້ອງນັ້ນ ເບື້ອງນີ້ກະອັດເລີຍບໍ່ ນັ້ນໆ ຈວດ ຮູ້ບໍ່? ຍາກຄືກັນ ບໍ່ທັນຮູ້ ພໍ່ເຈົ້າກໍບໍ່ຢູ່ ຖ້າຢູ່ໃຄແນ່ ໄປຖາມເພິ່ນວ່າຂະແອ້ມໝ່ອງໃດໝ່ອງໃດຫັ້ນນະ. ສາມຫ້ອງນອນ ອໍ ສາມຢູ່ ລາວວ່າສາມຫ້ອງນອນ ແຕ່ວ່າຈັກປະຕູຫັ້ນນະ ມັນຊິຢູ່ຫຼັງໃດເນາະ ຫຼືວ່າໃສ່ສອງ ສອງປະຕູ ຫ້ອງນັ້ນຫ້ອງໂລ່ງບໍ່? ໃສ່ສອງເປັນໂລ່ງໄປເລີຍເນາະ ເປັນໂລ່ງເນາະ ສອງປະຕູ ປະຕູໜຶ່ງຢູ່ຫັ້ນ ປະຕູໜຶ່ງຢູ່ນີ້ ຕົວນີ້ອັດ ຫັ້ນກະເຮັດປະຕູຢູ່ຫັ້ນ ແລ້ວກະນອນເບື້ອງນັ້ນ ມັນໄດ້ບໍ່ແນວນັ້ນບະ ງົງຄືກັນນະເນຍ. ໄມ່ເຂົ້າໃຈ ມັນເຫຼືອບໍ່ນີ້ ບໍ່ ເຫຼືອ ໃສ່ວ່າເປະໆເລີຍ ໄອ້ຊ່າງມາກໍໄດ້ ມາເຫຼືອ ສອງແຜ່ນຍາວ 4 ແມັດ ແຕ່ວ່າເນາະ ສັງກະສີເນາະ ແມັດນີ້ ຮະ ສີ່ແລ້ວນະ ຮອດບໍ່ສີ່ ມັນສອງບໍ່ນີ້ ເບິ່ງນັບເບິ່ງຕົວມັນເຫຼືອນີ້ ໜຶ່ງ ສອງ ໂອເຄ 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 ເມືອກ່ອນບໍ່? ໂອເຄ ບ່າວອານົງເພິ່ນຊິເມືອກ່ອນພຸ້ນ ເຫັນຢູ່ພຸ້ນ ກັບລູກເພິ່ນນະ. ມັນເຫຼືອໜຶ່ງແຜ່ນ ສອງແຜ່ນ ສາມແຜ່ນ ປັນສີ່ແຜ່ນ ສີ່ແຜ່ນກໍຄືໂຕຢູ່ລຸ່ມຫັ້ນສອງແຜ່ນ ທີ່ເຂົາຕັດເຄິ່ງນີ້ ສ່ຳນີ້ ນີ້ ນີ້ ນີ້ເດ້ ເດ້ ຍັງຫຼາຍຢູ່ ກົວລະສີ່ ປະມານຫ້ານີ້ແຫຼະ. ແຕ່ວ່າຢູ່ນີ້ເຂົາຊິບໍ່ແອ້ມບໍ່? ຂ້ອຍເຊື່ອວ່າເຂົາແອ້ມ ບໍ່ແອ້ມມັນກໍພະມາເລີຍເຮີ້ຍ. ແນ່ນອນ ຝົນຕົກ ຈັ່ງໃດມັນສົ່ງອອກໄປໄກຈັກເນາະ. ໂອ້ຍ ຈັກແລ້ວເຮີ້ຍ ຖ້າພໍ່ນ້ອງນ້ອຍມາ ພີ່ນ້ອງເນາະ ເຮົາຈຶ່ງຊິໄດ້ຮູ້ວ່າໝ່ອງໃດໃນແອ້ມ ໝ່ອງໃດທີ່ບໍ່ແອ້ມ. ເມື່ອກີ້ເຮົາກໍວ່າໄປຈັ່ງຊັ້ນແຫຼະ ຈັກຖືກບໍ່ ແຕ່ຕອນນັ້ນລາວເວົ້າຈັ່ງຊັ້ນເດ້ພີ່ນ້ອງເດ້ ວ່າບ່ອນນັ້ນແດ່ຫ້ອງໜຶ່ງ ຫັ້ນຫ້ອງໜຶ່ງ ນີ້ຫ້ອງໜຶ່ງ ລາວວ່ານີ້ ມື້ນັ້ນຫັ້ນເດ້. ແຕ່ວ່າມື້ນີ້ ໃນເມື່ອທີ່ເຂົາມຸງລຽບຮ້ອຍ ກະຊິໄດ້ຮູ້ວ່າໝ່ອງໃດແອ້ມ ແລ້ວກະໝ່ອງໃດປະຕູ ຈັກປະຕູຫັ້ນນະ ເຮົາຈຶ່ງຊິໄດ້ຮູ້. ລົດກໍຫຼາຍເນາະ ບ້ານ. ຂຶ້ນມາ ຂຶ້ນມາ. ສະບາຍດີ ສະບາຍດີເດີ. ຊິຖາມນັ້ນແຫຼະ ໝ່ອງໃດແດ່ຊິແອ້ມເຮັດຫ້ອງນັ້ນນະ ຫ້ອງນອນຈັກຫ້ອງ? ສາມ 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 ຈັກປະຕູອັນນີ້? ສາມ ໃສ່ແນວໃດ? ແລ້ວກໍວາງນີ້ປະຕູໜຶ່ງ. ອໍ ນັ້ນປະຕູໜຶ່ງ ແລ້ວກໍວາງນີ້ປະຕູໜຶ່ງ ວາງນີ້ປະຕູໜຶ່ງ ແລ້ວກໍວາງນີ້ປະຕູໜຶ່ງນີ້ນະ. ເອົ້າ ເຂົາແອ້ມແບບນີ້ ແອ້ມ ແອ້ມມາຕົວນີ້ໄປຮູນີ້ນີ້ ໄປຮູນີ້ເນາະ ຕົວນີ້ ເດ້ ແລະແອ້ມເດີ ຄືບໍ່ ເອົາແອ້ມຫ້ອງກ່ອນ ນີ້ຫ້ອງໂລ່ງ ຮະ ນີ້ຫ້ອງໂລ່ງ ຫ້ອງຮັບແຂກ ຫ້ອງແຂກ ນີ້ປະຕູໜຶ່ງ ປະຕູໜຶ່ງ ນີ້ຫ້ອງໜຶ່ງ ຫ້ອງນີ້ ຫ້ອງໜຶ່ງ ໜຶ່ງນີ້ ແລ້ວບ່ອນນີ້ຕັນແລ້ວເນາະ ຮະ ຕັນບໍ່ ບ່ອນນີ້ບໍ່? ບ່ອນນີ້ກໍບໍ່ຕັນດອກ ເຮັດແບບເອົາໄປກັ້ງເອົາໃນຮູບເດ້. ອໍ ແຕ່ວ່າເຮັດສອງປະຕູຊະ ມີແຕ່ສອງ ແຕ່ວ່າ ສອງປະຕູ ສາມ ໜຶ່ງ ສອງ ສາມ ເຮັດແລ້ວ ຕົວນີ້ຫ້ອງດຽວ ເພື່ອມັນມາອອກ ອັນໜຶ່ງກໍມັນເອົາເຮັດປະຕູສາມອັນກໍປະຢັດໄມ້ແດ່. ໂອ້ ສະແດງວ່າທາງນັ້ນຫັ້ນຫ້ອງອັນນີ້ເລີຍ ຫ້ອງທຳມະດາ ກໍຄືໝ່ອງນີ້ປະຕູໜຶ່ງ ແລ້ວໝ່ອງນີ້ນີ້ເພື່ອມາຊົມວິວ ແມ່ນບໍ່? ເວລາແຂກມາກໍເອົາອອກໄປເລີຍ ເລີຍກໍໄດ້. ໂອ້ ແອ້ມໄປທາງນີ້ນະ ໜຶ່ງມາມັນກໍຖືກກຳນົດເຮືອນນະ ແຕ່ຊິແອ້ມແບບວ່າເອົາສອງຫ້ອງກໍມັນກະເທິນສັ່ງເຂົາແນວ ຄິດຢາກໄດ້ອັນນັ້ນເດ້ ໝໍນັ້ນ ເຈັບວ່າໃນລາຍງານເບື້ອງຕົ້ນນະ ສາມເນາະ. ໂອ້ ປະຕູເຂົາກໍເຮັດຢູ່ເດ້ ສາມບໍ່ ປະຕູຫັ້ນ ເອົາຕິດ ສາມ ແລ້ວກໍບ່ອງອຽນກໍສາມນະ. ອໍ ໃຫ້ກັນນັ້ນລະ ໄດ້ປະ ເປັນໃຊ້ໄປໄດ້ເລີຍ ແມ່ນບໍ່? ອັນນັ້ນນະ ບ່ອນນີ້ປະຕູໜຶ່ງ ໂດຍ ແຕ່ບ່ອນນີ້ປະຕູໜຶ່ງ ໂດຍ ຢູ່ຫັ້ນປະຕູໜຶ່ງ ໂດຍ ແຕ່ວ່າຕົວນີ້ນີ້ບໍ່ໄດ້ຕັນແລ້ວເນາະ. ບໍ່ໄດ້ຕັນແລ້ວ ບໍ່ຕັນແລ້ວ ເພາະວ່າມີລູກຕິ່ງເດ້ ຕິດພຸ້ນ ໄປພຸ້ນເລີຍ. ໂອ້ ແຕ່ວ່າຫ້ອງທີ່ລາວຊິເຮັດປະຕູນີ້ສາມປະຕູ ພີ່ນ້ອງເອີຍ ສາມປະຕູ ກໍຄືບ່ອນນັ້ນປະຕູໜຶ່ງ ບ່ອນນີ້ປະຕູໜຶ່ງ ແລະບ່ອນນີ້ປະຕູໜຶ່ງ. ແຕ່ວ່າໝ່ອງນີ້ນີ້ບໍ່ໄດ້ອັນນັ້ນ ບໍ່ໄດ້ແອ້ມ ບໍ່ໄດ້ແອ້ມໝ່ອງນີ້ນີ້ ບໍ່ໄດ້ ໄອ້ໝ່ອງນີ້ບໍ່ໄດ້ແອ້ມ ໃສ່ຜ້າກັ້ງຊື່ໆ ບ່ອນນີ້ ຜ້າກັ້ງ ນີ້ ຜູ້ນີ້ນອນຫ້ອງນີ້ໜຶ່ງ ນີ້ນອນນີ້ໜຶ່ງ ແລ້ວກໍນອນນັ້ນໜຶ່ງ. ຮະ ແອ້ມຊິບໍ່ຫຼາຍເດ້ເນາະ ອີຫຍັງ ບໍ່ແອ້ມຊິບໍ່ຫຼາຍ ກໍບໍ່ຫຼາຍ ແອ້ມມັນແຕ່ທາງນອກ. ແຕ່ວ່າປ່ອງອຽມນີ້ຊິໃສ່ຢູ່ຫວ່າງນີ້ອັນໜຶ່ງເນາະ ຫວ່າງນີ້ໜຶ່ງ ແລະຫ້ອງນ້ອງນ້ອຍເດ້ ຫ້ອງນັ້ນໜຶ່ງ. ຊິໃສ່ເບື້ອງໃດ ເບື້ອງນັ້ນຫຼືເບື້ອງນີ້? ໃສ່ເບື້ອງນັ້ນແຫຼະ. ບໍ່ ປ່ອງອຽມຫ້ອງຕົວນີ້ມັນບ່ອນນີ້. ຫ້ອງຕົວນີ້ເບື້ອງນັ້ນແຫຼະເນາະ. ບ່ອນນັ້ນແນວເຂົາໄວ້ເຄື່ອງເນາະ ກະແມ່ນແລ້ວ ຖືກແລ້ວ ເບື້ອງນັ້ນ ເພາະວ່ານີ້ຫ້ອງນ້ຳ. ບໍ່ ຢູ່ນີ້ນີ້ຂ້ອຍຊິເຮັດເຮືອນຄົວເອົາ. ຢູ່ນີ້ບໍ່? ພຸ້ນຫ້ອງນ້ຳຊຸດພຸ້ນ ວິດ ກົກນີ້ໄປພຸ້ນ ເພາະວ່າບໍ່ຢາກ ເຈົ້າຂຸດໄດ້ເດ້ຫ້ອງນ້ຳ. ບໍ່ ຂ້ອຍຊິໄດ້ຍົກເລີກອອກ ຂ້ອຍຊິເຮັດເຮືອນຄົວເອົາ ເພາະວ່າສ່ຳປະມານ 2 ແມັດປາຍນີ້ນະ ສຳຄົວເທເລີຍ. ບັດລາວເຂົ້າ ລາວເຂົ້າປານນີ້ແຫຼະ ບັດເວລາມີແຜນຕໍ່ໜ້າ ຈັ່ງໃຫ້ລູກຍ້າຍ ໃຫ້ລູກໃສ່ເຂົ້ານ້ຳເດ້. ອໍ. ພຸ້ນຫ້ອງນ້ຳຂ້ອຍຊິເຮັດ ເພາະເຮັດມັນໃຫຍ່ເດ້. ໃນເພິ່ນວ່າໃຫ້ເຮັດອັນສາມຫ້ອງເດ້ ສອງ ບ່ອນຖ່າຍສອງ ແລ້ວກະອາບນ້ຳເລີຍຫ້ອງໜຶ່ງເນາະ ເພິ່ນວ່າ. ອໍ. ຕາມຜູ້ໃຫຍ່ເພິ່ນບອກ. ທາງບ່າວເຈັບເພິ່ນບໍ່ບອກ? ບ່າວເຈັບເພິ່ນບອກ ອັນ ມີແຕ່ເຂົາບອກນຳເພິ່ນມື້ນັ້ນວ່າ ປະຕູນີ້ເຂົາເຮັດແລ້ວໄດ໋ ແຕ່ວ່າປະຕູວົງກົບນີ້ເຮັດແລ້ວ ຕົກຢູ່ປະຕູນີ້ສາມ ບັດນີ້ໂປ່ງອຽມນີ້ກະສາມເນາະ ກໍແຕ່ວ່າມື້ອື່ນນີ້ເຂົາຢາກເອົາມາເດ້. ແຕ່ວ່າບໍ່ທັນໄດ້ສຳເລັດວ່າຊີ້ຊະ ແຕ່ວົງປະຕູເນາະ ແຕ່ວ່າບ້ານ ເທິງປະຕູໂປ່ງອຽມ ເທິງປະຕູຂອງເຂົາຫັ້ນນະ ໂຕໃຫຍ່ຫັ້ນນະ. ອັນນັ້ນຈັ່ງວ່າຄິດວ່າຢາກລົມນຳເພິ່ນ ແຕ່ມື້ນີ້ເພິ່ນກໍຮ້ອນແດ່ ຮ້ອນ. ມື້ນີ້ເພິ່ນມາແລ້ວບໍ່? ເພິ່ນມາຄາວດຽວແລ້ວ ເພິ່ນວ່າໄປໃຫ້ ຈັກໄປໃດ ຄືວ່າເພິ່ນຂີ່ລົດໄປເລີຍນະ ເຮົາກໍເລີຍບໍ່ທັນລົມນຳເພິ່ນ. ລົງໄປລຸ່ມພຸ້ນບໍ່? ແຕ່ວ່າເຮົາຢາກລົມເລື່ອງຕົວເພິ່ນວ່າມີເງິນຊຸດ ແບບວ່າຜູ້ໃຫຍ່ໃຈບຸນເພິ່ນຊ່ວຍໃຫ້ເອົາກຳມະກອນມາສອງຄົນເນາະ ເພາະວ່າເພິ່ນວ່າ ເພິ່ນກໍເລີຍບໍ່ໄດ້ຄຳຕອບໃຫ້ພໍ່ຊ້ຳນະ ແຕ່ເພິ່ນວ່ານຳພໍ່ ພໍ່ຫາໃຫ້ ກໍແຕ່ວ່າ ຕົວສອງຄົນຫັ້ນ ເພິ່ນໃຫ້ເອງບໍ່ ຈ້າງເອງບໍ່? ເພິ່ນຮັບຜິດຊອບເອງ. ແຕ່ວ່າຄ່າສ້າງ ແຕ່ວ່າຜູ້ໃຫຍ່ເພິ່ນວ່າ ຜູ້ໃຫຍ່ພໍ່ຮັກເພິ່ນເດ້ ຢູ່ເມືອງນອກຫັ້ນນະ ເພິ່ນຮັບຜິດຊອບໃຫ້ຫາຄົນໃຫ້ພໍ່ຊ່າງ ເພາະວ່າຊ່າງເປັນຄົນປ່ວຍຄົນໂສ້ນະ. ກະໂຕເບື້ອງອັນໂຕຊ່າງຫັ້ນ ຄືວ່າເບື້ອງຕົ້ນ ເພາະວ່າຊ່ວຍແດ່ ແລ້ວກໍຈ້າງແດ່ນະ ທີ່ວ່າຈ້າງຂາດກໍແມ່ນຂາດ. ຕົວຢ່າງວ່າເຂົ້າເຮືອນມັນຖືກ 14 ລ້ານ ແຕ່ໃນນີ້ເຮົາ 7 ລ້ານເນາະ 7 ລ້ານ ບັດນີ້ຂ້ອຍກໍຊ່ວຍແຮງງານ ລູກເຕົ້ານ້ອງນ້ອຍນີ້ຊ່ວຍແຮງງານເດ້ ດຳໄຮ່ດຳນານຳຫັ້ນນະ ກ່ຽວເຂົ້ານ້ຳ. ບ່ອນສ່ຽວບ່ອນເຮີຍເນາະ ນ້ອງສ່ຽວເຂົາກໍເອົາບໍ່ແພງ. ຕົວນັ້ນນະມັນເປັນນະ. ຄັນຈ້າງແທ້ກໍ 14 ລ້ານ ແລ້ວຍໍມຸງປູ. ທຳອິດຄືຈະບໍ່ບອກໃນກ້ອງວ່າຕົວເອງຈ້າງ ເປັນຫຍັງຄືຈະວ່າໃຫ້ໝູ່ຊ່ວຍ ກໍຄືຜູ້ໃຫຍ່ຜູ້ເພິ່ນເບິ່ງຢູ່ຕອນນີ້ນີ້ ວ່າເຈົ້າຫັ້ນບໍ່ສັດຊື່ ເປັນຫຍັງບໍ່ສັດຊື່ ກໍຄືເຈົ້າບໍ່ໄດ້ເວົ້າໃນກ້ອງວ່າຊ່າງຫັ້ນຕົວເອງຈ້າງເດ້ ເຈົ້າບໍ່ໄດ້ວ່າ ເຈົ້າວ່າຊ່າງຫັ້ນມາຊ່ວຍ ເຈົ້າວ່າທຳອິດ ກັບຜູ້ໃຫຍ່ເພິ່ນວ່າຄືວ່າດີແທ້ ວ່າຊ່າງຫັ້ນມາຊ່ວຍຊື່ໆ ກັບພໍດີຜູ້ໃຫຍ່ເພິ່ນເຫັນທາງຂ້ອຍຈັ່ງຊີ້ ເພິ່ນກໍໃຫ້ຊື້ແນວຢູ່ແນວກິນນະ ບໍ່ແມ່ນເຖິງຜູ້ເຈົ້າເດ້ ເຖິງຊ່າງຫັ້ນເລີຍ ເພິ່ນໃຫ້ຊື້ຕອນນັ້ນ ເພິ່ນໃຫ້ຊື້ແນວຢູ່ແນວກິນຫັ້ນ. ຖືກ ລູກເວົ້າຍອມ ແນວນີ້ເນາະ ເຫດການຂອງມັນໃນມື້ນັ້ນເນາະ ພໍ່ໃຫຍ່ໃຈບຸນຢູ່ເມືອງຕ່າງປະເທດຂອງໝໍເຈັບເນາະ ໃຫ້ບອກຄວາມຈິງສັດຊື່ເນາະ ບັດນີ້ເນາະ ບັດນີ້ນ້ອງໄມ້ກະບອກປະຊາລາວ ບໍ່ຄ່ອຍເອີ້ນວ່າ ຄັນວ່າຈ້າງມັນ 14 ລ້ານເນາະ ອັນນີ້ແບບວ່າຊ່ວຍເຄິ່ງເນາະ ແລ້ວກໍຈ້າງເຄິ່ງນະ. ແຕ່ເຮົາຍອມຮັບວ່າທາງອັນທີມງານຖ່າຍຄລິບເຮົາ ເຮົາກໍບໍ່ໄດ້ບອກ ເພາະວ່າຊ່ຳນັ້ນຫັ້ນ ລາຄາ 7 ລ້ານ ເຂົາເອີ້ນວ່າຊ່ວຍ. ຄັນວ່າຈ້າງນີ້ ຍໍມຸງປູນີ້ແມ່ນວ່າ 14 ລ້ານ ເຂົາຈັ່ງເຮັດ ຄັນວ່າແມ່ນເບິ່ງແກ່ນເຄີຍສ່ຽວເຮີຍຫັ້ນນະ. ມັນເປັນແບບນັ້ນ ແຕ່ວ່າຜູ້ໃຫຍ່ເມືອງນອກເພິ່ນເຂົ້າໃຈແບບວ່າ ບາງເທື່ອລາວເຂົ້າໃຈແບບບໍ່ສອດຄ່ອງຄືສັງຄົມອັນເຮົາຫັ້ນນະ ກໍຍອມຮັບ. ແຕ່ລູກ ພໍ່ກໍບໍ່ໄດ້ເວົ້າແລ້ວວ່າແບບນັ້ນເນາະ ເວົ້າວ່າຊ່ວຍກໍຊ່ວຍແລ້ວ ບໍ່ຄ່ອຍເອີ້ນວ່າເງິນສ່ຳນັ້ນແມ່ນຊ່ວຍ ຄັນວ່າລະດັບ 14 ລ້ານນີ້ແມ່ນວ່າຈ້າງແລ້ວນະ ຄ່າຕົວນະ. ເພາະວ່ານ້ອງນ້ອຍນີ້ ນ້ອງໄມ້ນີ້ໄປຊ່ວຍດຳໄຮ່ດຳນາເນາະ ແລ້ວເມື່ອລາຄາມັນນີ້ເຕັມ ມັນເອົາບໍ່ເຕັມ ເຂົາເອີ້ນວ່າຊ່ວຍ ຊ່ວຍເຄິ່ງ ປະເຄິ່ງນະ ນັ້ນນະລູກ. ແບບຊ່ວຍກັນ. ໃນເມື່ອນັ້ນແຫຼະ ພໍ່ໃຫຍ່ເພິ່ນຈ້ອນເນາະ ໃຫ້ບອກສັດຊື່ ເພິ່ນວ່າ ຈ້າງກໍເພິ່ນຊິຊ່ວຍ ເພິ່ນວ່ານະ ກໍເລີຍວ່ານ້ອງໄມ້ກໍເລີຍບອກໃຫ້ຂ້ອຍບອກ ກໍວ່າກໍແມ່ນແລ້ວ ຖືກແລ້ວ ແນວມັນຊ່ວຍເຄິ່ງເນາະ ຈ້າງເຄິ່ງ ເພິ່ນນັ້ນນະ. ກໍບໍ່ແມ່ນວ່າເຮົາວ່າຊິວ່າຕົວະຜູ້ໃຫຍ່ໃຈບຸນເພິ່ນ ບໍ່ແມ່ນ. ໂຕ 7 ລ້ານຫັ້ນ ຜູ້ໃດຊິໃຫ້ ທາງຜູ້ໃຫຍ່ບໍ່ ຫຼືວ່າທາງເຈົ້າເອງຈ່າຍ 7 ລ້ານ? ໂຕ 7 ລ້ານນີ້ຄືພໍ່ນີ້ແຫຼະ ໃນພໍ່ຮັບແຫຼະ ໃນເມື່ອວ່າເບື້ອງຕົ້ນຄືໝູ່ເຈັບວ່າບໍ່ໄດ້ເວົ້າ ມີແຕ່ເພິ່ນຊິຮັບຊ່ວຍຕໍ່ໄປ ຊ່ວຍແບບວ່າແອ້ມຫັ້ນນະ ຢາກຈ້າງຕໍ່ ເພິ່ນວ່າຊິຊ່ວຍສົມທົບທຶນປະມານຢູ່ເຄິ່ງຄ່າເນາະ ເຄິ່ງຄ່າ ຕົວຢ່າງວ່າເພິ່ນຊິຊ່ວຍໃຫ້ຕື່ມອີກ ຄືວ່າຊັ້ນ ໄດ້ຍິນຄືເພິ່ນວ່າມື້ນັ້ນເພິ່ນລົມຢູ່ນີ້ ເພິ່ນວ່າ 5 ລ້ານເນາະ ແຕ່ເງິນຂ້ອຍຈ້າງຊ່າງມັນ 7 ລ້ານ ຂ້ອຍໄດ້ແຈ້ງຜູ້ໃຫຍ່ແລ້ວ ຜູ້ໃຫຍ່ໃຈບຸນຂອງບໍ່ເຈັບນະ. ດຽວນີ້ມື້ນັ້ນ ຈັກວ່າມື້ວານນີ້ນີ້ ຖາມໝໍເຈັບຫັ້ນ ລູກເຈັບວ່າແນວໃດລູກ ເຂົາວ່າ ເພິ່ນວ່າໂຕນີ້ຫັ້ນແນວໃດພໍ່ກໍເສຍຄືເກົ່າ ໃນພໍ່ບໍ່ໄດ້ແຈ້ງເບື້ອງຕົ້ນກໍຍອມຮັບ. ແຕ່ມື້ນີ້ນີ້ໄດ້ຈ່າຍແລ້ວເງິນນີ້ ແຕ່ວ່າຈ່າຍແລ້ວ ຂ້ອຍຈ່າຍໃຫ້ຊ່າງແລ້ວ. ຈ່າຍໃຫ້ຊ່າງເບິດແລ້ວບໍ່? ເຕັມໝົດ. 7 ລ້ານ. 7 ລ້ານແລ້ວ. ອໍ. ແຕ່ວ່າຄັນວ່າມາໄລ່ເຖິງລ້ຽງເກືອຊັ້ນນັ້ນກະ ເຖິງລູກແດ່ລ້ຽງແດ່ກະສົມຄວນເຕີບຫັ້ນແລ້ວ. ແຕ່ວ່າ 7 ລ້ານແບບຄວາມດີໃຈເນາະ ໃນເພາະວ່ານ້ອງສ່ຽວເດ້. ເຮົາພັດຕົວອ້າຍລະເປັນສ່ຽວ ນ້ອງສ່ຽວຫັ້ນເປັນຊ່າງ ຈັ່ງຊີ້ຊະ. ອໍ. ບາດທາງພໍ່ໃຫຍ່ໃຈບຸນອີກ ເພິ່ນກໍຊ່ວຍອີກພິເສດໃຫ້ອັນນ້ອງສ່ຽວຜູ້ຊ່າງເຮັດເຮືອນນີ້ 10 ລ້ານເພິ່ນໃຫ້. 10 ລ້ານ. ໃຫ້ບໍ່ໃຫ້ຫຍຸ້ງກັບຜູ້ໃດ ແລະບໍ່ໃຫ້ກ່ຽວ ເພິ່ນເວົ້າ ເວົ້າເຈັບໆຫັ້ນນະ. ກໍລົມໂທລະສັບກັບອັນພໍ່ນີ້ແຫຼະ ຢູ່ນີ້ແຫຼະ. ອໍ. ແຕ່ລາວບໍ່ໄດ້ມາ ລາວລົມເຖິງຜົວເຖິງເມຍລາວເຫັນ. 10 ລ້ານໂລດ ໃຫ້ບໍ່ເຈັບເຕະຕ້ອງ ເພິ່ນວ່າ ໂຕນີ້ນີ້ມັນສ່ວນເຈົ້າຕ່າງຫາກ ລາວວ່າ ແຕ່ວ່າ 10 ລ້ານນີ້ໃຫ້ຜູ້ເຈັບຕໍ່ໃສ່ນີ້ເດີ. ສະມິກເດ້ ລາວກໍຖ້າວ່າວັນຈັນຊິໄດ້ວ່າຊັ້ນ. ຫັ້ນນະ. ຕ່າງບ້ານ. ບັດນີ້ໂຕວົງປະຕູນີ້ກະໄດ້ເວົ້າກັບລູກເຈັບແລ້ວມື້ນັ້ນ ເພາະວ່າເພິ່ນເອົາຂໍ້ມູນເນາະ ຂ້ອຍກໍວ່າຂ້ອຍສັ່ງເຂົາໄດ້ລູກ ແນວລູກໃຫ້ວ່າໃຫ້ສັ່ງເນາະ ແຕ່ວ່າໄດ້ແຕ່ວົງກົບກັບວົງອ້ຽມ ໂຮງມັນຫັ້ນນະ. ແຕ່ວ່າເທົ່າໃດຕອນລະຫັ້ນ? ກະໄລ່ລາຄາແຕ່ກ່ອນຫັ້ນວ່າຊິເອົາສອງເນາະ ປ່ອງອ້ຽມ ບາດນີ້ມັນຄິດວ່າສາມຫ້ອງ ຕ້ອງເອົາສາມ ເພີ່ມໃໝ່ ກໍພໍ່ກໍຍອມຮັບໂຕນີ້ແຫຼະ ຄິດວ່ານະ ຄິດຢາກໄດ້ຫັ້ນນະ. ບໍ່ແມ່ນວ່ານັ້ນດອກ ແຕ່ໄດ້ສັ່ງນີ້ກໍໄດ້ຜ່ານແລ້ວ ລູກເຈັບເນາະ ແຕ່ວ່າເພິ່ນມີການເບິ່ງແຍງຊ່ອຍນ້ອງໃໝ່ ແລະ ນ້ອງນ້ອຍ ກໍສາທຸ ຖ້າວ່າແນວໃດກໍເພິ່ນວ່າບໍ່ມີຄວາມສາມາດ ກໍພໍ່ກໍໄດ້ຮັບປາກແລ້ວເຮັດຈັ່ງໃດ ຄືເພິ່ນວ່ານ້ຳລາຍຊົມຖິ້ມເລີຍ. ກືນກິນກໍບໍ່ເປັນ ກໍພໍ່ຮັບພາລະຄືເກົ່າ. ຖ້າວ່າລູກໃຈບຸນ ຫຼືວ່າພໍ່ໃຫຍ່ໃຈບຸນ FC ເພິ່ນ ຫຼືວ່າທີມງານຫັ້ນເນາະ ອີ່ຕົ້ນ ໃຫ້ກໍສາທຸຫັ້ນແຫຼະ ພໍ່ກໍບໍ່ເຮັດຊື່ຊະ. ອັນນີ້ເວົ້າຄວາມຕົງໆ ຖືວ່າເລື່ອງສັ່ງນີ້ແມ່ນເນາະ ກໍໃບລາຍການກໍໄດ້ຍື່ນໃຫ້ເຈັບ ເຈັບກໍໄດ້ຄິດໄລ່ຖືກຢູ່ 2 ລ້ານປາຍເນາະ. ແຕ່ກ່ອນຫັ້ນສັ່ງຫັ້ນວ່າວົງປະຕູນີ້ສາມ ແຕ່ວ່າວົງຜູ້ອ້ຽມນີ້ສອງ ແຕ່ມາຄິດອີ່ພວກອີ່ນາງເວົ້າ ອີ່ນ້ອງໃໝ່ວ່າບໍ່ໄດ້ດອກ ເພາະມັນມືດວ່າຊັ້ນ ເວົ້າໃໝ່ອີກ ຕື່ມອັນໜຶ່ງ. ຕື່ມອັນໜຶ່ງ ກໍໄດ້ສາມ. ແຕ່ວົງຊື່ວົງກົບໄດ໋ ເຂົາເອີ້ນວົງກົບໄດ໋. ຫຼັງຈາກເຮັດວົງກົບແລ້ວ ຈັ່ງຊິເອົາບານມາໃສ່. ອໍ ຫັ້ນນະ ຕົວບານກໍຄືຕົວປະຕູມັນຫັ້ນ. ໂຕນີ້ນະ ເປັນໂຮງນີ້ນະ ວົງກົບ. ເອີ ໂຕເປັນໂຮງ ນີ້ໂຮງ ກ່ອນເຮົາຊິແອ້ມໃສ່ໂຮງກໍວົງກົບກ່ອນ. ປະຕູນີ້ຍັງ ຕົວແຜ່ນນີ້ຍັງ ແຕ່ວ່າຊິຄົ້ນຄວ້າໃໝ່ ຕາມວ່າຜູ້ໃຫຍ່ໃຈບຸນເພິ່ນຊິຄິດ ຫຼືວ່າອັນນັ້ນ ທີມງານຖ່າຍຄລິບຫັ້ນນະ ເພິ່ນອີ່ຕົ້ນຊາດກໍສາທຸ ພໍ່ກໍດີມົກດີໃຈເນາະ. ແລ້ວປະຕູນີ້ຈຶ່ງແອ້ມແລ້ວເນາະ. ເອີ ແລ້ວປະຕູຈັ່ງຕິດຕຸກຕັ້ງແອ້ມ ແລ້ວກໍເວົ້າເລື່ອງຊ່າງບັດນີ້ນະ ເພາະວ່າຊ່າງເພິ່ນກໍໄດ້ພັກແລ້ວ ເພິ່ນກໍບໍ່ສຳບາຍເນາະ ເພາະວ່າໜຶ່ງມາ ກໍຄືເພິ່ນເຮັດມີແຕ່ຮອດນີ້ບໍ່? ເພິ່ນຮັບແຕ່ວ່າຍໍມຸງປູເນາະ. ຍໍມຸງປູ. ເອີ ຈັ່ງວ່າອັນນີ້ກໍຄ່ອຍຂໍນຳນ້ອງສ່ຽວຊ່ວຍຄັນໄດໃຫ້ເລີຍ. ແຕ່ເວົ້າກັນນີ້ຍໍມຸງປູ ແຕ່ຄັນໄດນີ້ສ່ວນຕົວເນາະ. ເອີ ສ່ວນຕົວໃຫ້ເພິ່ນຊ່ວຍໃຫ້ ເພິ່ນກໍໄດ້ຊ່ວຍ ແຕ່ລູກຕິ່ງກໍບໍ່ເຈັບເອົາມາອັນສອງອັນ ຕົວໃຫຍ່ບໍ່ເຈັບນະ. ໂອ້ ແຕ່ວ່າຕົວນ້ອຍນີ້ພໍ່ຊື້ເອງ ວ່າຊີ້ຊະ. ເອີ ແນວນັ້ນນະ ນີ້ກໍດີມົກດີໃຈ ປະມານນັ້ນແຫຼະຊັ້ນນະ ເບິດແລ້ວຊິ ດຽວນີ້ໄມ້ນີ້ພໍ່ກໍຍອມໂຕຊ່າງມືໂຕອັນ 16 ໂຕນີ້ມາຮອດແລ້ວ ແຕ່ລາຄາທັນໄດ້ຈ່າຍ. ຕົວໃດ? ເປັນໄມ້ລູກຕັ້ງ ລູກຕັ້ງ ໂຕລູກເອົາໃຫ້ມື້ນັ້ນນີ້ 25 ໂຕນີ້ ແລ້ວກໍມາຕິດໂຕນີ້ໄດ໋ນີ້ໄດ໋ ເບິ່ງຄັກໄດ໋ນີ້. ຖືວ່າມັນຍັງເຫຼືອຢູ່ 10 ປາຍໂຕເນາະ ມັນບໍ່ພໍ ບໍ່ພໍເລີຍ. ຫວ່າງເຊົ້ານີ້ຄົນໃນບ້ານນີ້ເອົາມາເທີມອີກ 6 ແມັດຫັ້ນເດ້ ກອງຫຼາກຫັ້ນ ເທິງ ໂອ້ ເທິງຄາງເສດເຮືອນໄຟເລີຍຫັ້ນເດ້. ເອີ ໆ ນະ ເຮືອນໄຟກໍຊິເຮັດເອງດອກ ຊິກໍ່ເອງ ຊ່ຳ 3 ແມັດນີ້ນະ ເລັກນ້ອຍນີ້ ເພາະວ່າສັງກະສີນີ້ເດ້ນີ້ ຕົວເພິ່ນໃຫ້ມານີ້ ຄັນມັນເກີນກໍຊິເຮັດຕົວນັ້ນ. ພໍນ້ອງນ້ອຍນ້ອງໃໝ່ໄດ້ເຮັດຫັ້ນນະ. ຫັ້ນແຫຼະ ຢາກແຈ້ງ ສັງກະສີຜູ້ທີ່ເຮັດເຮືອນຄົວເລີຍ. ໂດຍ. ອໍ ຫັ້ນລະ ແຕ່ວ່າຫ້ອງນ້ຳນີ້ຊຸດບໍ່ເຈັບນຳຫຼັງອີກ ບໍ່ທັນວ່າ ຄືເພິ່ນວ່າ ກໍເພິ່ນຊ່ວຍແອ້ມກໍສາທຸແລ້ວ. ບໍ່ທັນວ່າ ເອົາໂຕເຮືອນໃຫຍ່ນີ້ກ່ອນ. ໂດຍ. ມັນໄດ້ສ່ຳໃດກໍເອົາສ່ຳນັ້ນ ເຮືອນໃຫຍ່ນີ້. ໂດຍ ສາທຸແລ້ວ ຜູ້ໃຫຍ່ໃຈບຸນ. ແຕ່ວ່າຍັງ ແຕ່ວ່າສັ່ງອັນນັ້ນແລ້ວເນາະ ວົງປະຕູຫັ້ນເນາະ. ໂດຍ ສັ່ງແລ້ວ ມື້ອື່ນນີ້ກໍໄດ້ເອົາມາແລ້ວ ມື້ອື່ນນີ້. ຄັນວ່າ ແຕ່ວ່າບໍ່ໄດ້ລົມກັບລູກເຈັບ ລູກເຈັບລາວກໍພາວມີວຽກທຸລະດ່ວນ. ລາວກໍຂີ່ລົດກັບໃຜແລ້ວມາ ວີໂວມາ ນົບໃຜ? ບ່າວຝົນ. ບ່າວພົນບໍ? ຂ້ອຍກໍວ່າຊິໄປລົມນຳລາວແລ້ວ ແຕ່ວ່າໄດ້ທັກທາຍສະບາຍດີຊື່ ກໍເລີຍລາວກໍມາລົມຄລິບກັບນ້ອງໃໝ່ໜ້ອຍດຽວ. ເລີກກໍພໍ່ກໍມີທຸລະ ລາວມາແລ້ວບັດນີ້ ເພິ່ນຮູ້ຄືກັນນີ້. ຈັ່ງວ່ານັ້ນແຫຼະ ຈັ່ງວ່າຢາກຕາມລູກຄິດເຫັນຫັ້ນແຫຼະ ພໍ່ກໍບໍ່ແມ່ນວ່າຊິເວົ້າໄດ້ໃຈກໍບໍ່ໝາຍວ່າ ຄັນເວົ້າໄດ້ກໍຊ່ຳນີ້ແລ້ວ. ໂດຍ ພຽງຍໍນີ້ກໍດີມົກດີໃຈແລ້ວນີ້. ໂດຍ. ນີ້ ເພາະບໍ່ໃຫ້ມັນເນົ່າມັນເປື່ອຍແປ້ນໂປ້ງນີ້ກໍບໍ່ເປັນຫຍັງ ແຕ່ຊ່ຳພຸ້ນແຫຼະ ໃຫ້ນ້ອງນ້ອຍແຫຼະ ຊິໃຫ້ເພິ່ນໄປຮັບຈ້າງ ຊອກວຽກຊອກງານໃຫ້ສອງຄົນ ນ້ອງນ້ອຍນ້ອງໃໝ່. ຊ່ຳວ່າໄດ້ຈັ່ງຊິຄ່ອຍຫາຄ່ອຍຊອກວ່າຊັ້ນເດີ. ແຕ່ເຂົາບໍ່ໄດ້ກົບອີກບໍ່ຕົວນີ້? ເພິ່ນກົບຢູ່ເທິງເລີຍ ຢ່າຖືເລີຍກະປູ. ຮະ? ເພິ່ນກົບແລ້ວ ແຕ່ບໍ່ ກະວ່າຊ່ຳນີ້ແຫຼະ ເພິ່ນກົບແນວເຮົາກະແບບໜຶ່ງມາກະ ຊິເວົ້າຫຼາຍກະແນວສ່ຽວແນວເຮີຍຫັ້ນນະ ມັນຄືເຮົາຈ້າງເຕັມຮ້ອຍວ່າຊະ. ຕົວນີ້ກໍເລື່ອງໃດມັນກໍ ຄັນວ່າຈ້າງເຕັມຮ້ອຍນີ້ ເຂົາກົບຢູ່ລຸ່ມໂລດ 14 ລ້ານ ເຂົາວ່າຍໍມຸ້ງຫັ້ນນະ ແບບວ່າແບບເຮົາຊ່ວຍກັນຫັ້ນນະ ມົກເຮັດໄປຊ່ຳນີ້ແລ້ວ. ຊ່ຳນີ້ກໍເອົາແຫຼະ ຊ່ຳນີ້ ຊ່ຳນີ້ກໍດີມົກດີໃຈແລ້ວນະ. ເອົາມາຊ່ອຍ. ລູກເອີຍ ກໍບໍ່ ກຳຫືດຕື້ໆແລ້ວ ເຂົາຈູດໄມ້ບໍ່ ຊາຍ? ໂດຍ. ໄມ້ບໍ່? ຖ້າຈູດບໍ່ຢູ່ດອກ. ແມ່ນບໍ່? ແຕ່ວ່າດົນເດ້ ເຫັນບໍ່ ຫັ້ນກໍຍັງດົນ. ນີ້ ນີ້ ໂດຍ ດົນເດ້ ຄັນຈູດ ກົກກະກົກມະຂາມຊ້ຳ ຂອງແທ້ຊ້ຳ ພີ່ນ້ອງເອີຍ. ຖ້ານັ້ນ ເອົາອັນນັ້ນເນາະ ເອົາອີສັງ ແກບບໍ່ ເອົາມາໃສ່ເປັນຖ່ານເລີຍເດ້ນີ້. ເອົາແກບ ຂີ້ແກບຫັ້ນ. ໂດຍ. ເນາະ. ແຕ່ບໍ່ເປັນແລ້ວ ຕັ້ງເຮືອນບໍ່ເປັນ. ບໍ່ ມີແຕ່ຖ້າຄັນຊິ ອັນນັ້ນມັນຈູດ ດັງໃສ່ໄຟເນາະ. ໃສ່ເລີຍ ຈູດເລີຍ. ຖ້າບໍ່ຈູດຫັ້ນແມ່ນວ່າເອົາຈັກສະຕິນມາຕັດອີກ ຕັດ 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 ຕ້ອງໄດ້ຂຸດຢູ່. ຕັດຊ່ຳໃດຊ່ຳໜຶ່ງນີ້ນະ ຕັດຊ່ຳມັນຖົມຮາກມັນໄດ້ ແລ້ວກະປູນລາດເລີຍໂລດ ກໍຄືເກົ່າ ກໍຄືເກົ່າ. ນີ້ພີ່ນ້ອງເອີຍເນາະ ທາງບ່າວໂກກໍຊິໄດ້ຈົບຄລິບກ່ອນພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ. ກໍດຽວກໍຊິຖາມທາງບ່າວເຈັບອີກຕື່ມນະພີ່ນ້ອງເນາະ ວ່າມັນເປັນຈັ່ງໃດແດ່ເລື່ອງລາວນັ້ນ ທາງບ່າວໂກເອງກໍຍັງບໍ່ທັນຮູ້ດອກ. ແລ້ວຊິຖາມທາງບ່າວເຈັບອີກຕື່ມພີ່ນ້ອງເນາະ ແຕ່ວ່າຕອນນີ້ເພິ່ນໜ້າຈະແມ່ນຢູ່ບ້ານໜອງລອຍພຸ້ນແຫຼະ ເພິ່ນໄປສ້າງຫ້ອງນ້ຳ. ບ່າວໂກກັບບ່າວນົງແມ່ນວ່າມານຳຫຼັງ ແຕ່ວ່າໄປບໍ່ທັນພີ່ນ້ອງເນາະ ມັນຄ່ຳກ່ອນພີ່ນ້ອງເອີຍເນາະ ແບບວ່າມັນມືດແລ້ວ ຮອດນີ້ກໍໄດ້. ບັດນີ້ກໍຊິຈົບຄລິບກ່ອນເນາະພີ່ນ້ອງເນາະ ແລ້ວກໍຊິອວຍພອນໃຫ້ຜູ້ໃຫຍ່ທຸກທ່ານຜູ້ເພິ່ນເບິ່ງຢູ່ນີ້ ຂໍໃຫ້ຢູ່ດີມີແຮງ ສຸກກາຍສຸກໃຈ ສຸຂະພາບແຂງແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນເດີ ທັງພໍ່ທັງແມ່ຜູ້ເພິ່ນເບິ່ງຢູ່ນີ້ເນາະພີ່ນ້ອງເນາະ. ບັດນີ້ບ່າວໂກຂໍຕົວລາໄປກ່ອນ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກເນາະພີ່ນ້ອງເນາະ. ບາຍບາຍ.